ໃນວັນທີ 20 ຕຸລາ 2025 ທີ່ຫ້ອງວ່າການປົກຄອງແຂວງຫຼວງພະບາງ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຄະນະ ໄດ້ເຂົ້າພົບປະທ່ານ ບຸນເຫຼືອ ສິນໄຊວໍລະວົງ ຮອງເຈົ້າແຂວງຫຼວງພະບາງ, ມີຫົວໜ້າພະແນກການອ້ອມຂ້າງແຂວງເຂົ້າຮ່ວມ. ທ່ານ ບຸນເຫຼືອ ສິນໄຊວໍລະວົງ ໄດ້ກ່າວຕ້ອນຮັບຄະນະນຳກະຊວງໂຍທາທິການ ແລະ ຂົນສົ່ງ ທີ່ມາເຄື່ອນໄຫວຊຸກຍູ້ຕິດຕາມແຜນພັດທະນາພື້ນຖານໂຄງລ່າງຂອງແຂວງ, ພ້ອມທັງໄດ້ແຈ້ງຜົນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 9 ແລະ ໄດ້ສະເໜີໂດຍສັງເຂບຜົນສຳເລັດການປະຕິບັດແຜນພັດທະນາຂອງແຂວງໃນໄລຍະຜ່ານມາ, ລວມທັງທິດທາງແຜນການພັດທະນາຂອງແຂວງໃນ 5 ປີຕໍ່ໜ້າ ໃຫ້ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງໄດ້ຮັບຊາບ. ສຳລັບແຂວງຫຼວງພະບາງ ມີທ່າແຮງດ້ານການບໍລິການທ່ອງທ່ຽວ, ໂດຍສະເພາະການປັບປຸງຍົກລະດັບພື້ນຖານໂຄງລ່າງ, ອຳນວຍຄວາມສະດວກໃຫ້ການຄົມມະນາຄົມ, ສົ່ງເສີມການທ່ອງທ່ຽວ. ໄລຍະ 9 ເດືອນຜ່ານມາ, ມີນັກທ່ອງທ່ຽວເຂົ້າມາທ່ຽວຫຼວງພະບາງແລ້ວ 2,500,000 ຄົນ. ທ່ານ ເຫຼັກໄຫຼ ສີວິໄລ ໄດ້ສະແດງຄວາມຂອບໃຈຕໍ່ການນຳແຂວງທີ່ໄດ້ຕ້ອນຮັບຢ່າງອົບອຸ່ນ ແລະ ສະແດງຄວາມຊົມເຊີຍຕໍ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 9 ທີ່ຫາກໍສຳເລັດລົງຢ່າງຈົບງາມ, ພ້ອມທັງແຈ້ງແຜນພັດທະນາຂະແໜງການໂຍທາທິການ ແລະ ຂົນສົ່ງໃນຂອບເຂດທົ່ວປະເທດ ແລະ ແຜນການ 5 ປີຕໍ່ໜ້າ. ເວົ້າລວມ, ເວົ້າສະເພາະຈຸດສຸມແຜນພັດທະນາແຂວງພາກເໜືອ, ໂດຍສະເພາະແຂວງຫຼວງພະບາງ, ລວມມີວຽກງານຄົມມະນາຄົມ, ເຄຫາ, ຜັງເມືອງ, ການຕ້ານແລ້ງ, ຕ້ານຖ້ວມ, ການປັບປຸງຕົວເມືອງ, ວຽກງານສຸຂາພິບານ ແລະ ອື່ນໆ. ຈາກນັ້ນ, ສອງຝ່າຍຍັງໄດ້ສົນທະນາແລກປ່ຽນຫຼາຍບັນຫາສຳຄັນທີ່ຕິດພັນກັບແຜນພັດທະນາຂະແໜງການໂຍທາທິການ ແລະ ຂົນສົ່ງ, ການຄຸ້ມຄອງນ້ຳໜັກລົດບັນທຸກ, ການປັບປຸງສະໜາມບິນ, ການຄຸ້ມຄອງການບໍລິການເຮືອຂົນສົ່ງຜູ້ໂດຍສານທາງນ້ຳໃຫ້ຮັບປະກັນຄວາມປອດໄພ, ການປັບປຸງຍົກລະດັບເສັ້ນທາງຫຼວງແຫ່ງຊາດ, ເສັ້ນທາງຫຼວງທ້ອງຖິ່ນ ເພື່ອເຮັດໃຫ້ການໄປມາຫາສູ່ ແລະ ການເຊື່ອມໂຍງເຊື່ອມຈອດລະຫວ່າງເມືອງຫາເມືອງ, ແຂວງຫາແຂວງ ແລະ ຊາຍແດນຮ່ວມກັບປະເທດເພື່ອນບ້ານໃຫ້ມີຄວາມສະດວກສະບາຍ. ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີປາຖະກະຖາວັນສ້າງຕັ້ງການທູດລາວ ແລະ ວັນປະກາດເອກະລາດຄົບຮອບ 80 ປີຂຶ້ນ ທີ່ສະໂມສອນປົກຄອງເມືອງ, ພາຍໃຕ້ການເປັນປະທານຂອງທ່ານ ຄຳເພັດ ໄຊຍະຈັກ ຮອງເລຂາພັກເມືອງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ ຕະຫຼອດຮອດພະນັກງານລັດຖະກອນ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ສອນດາວັນ ວົງສັນຕິ ຫົວໜ້າຄະນະໂຄສະນາອົບຮົມເມືອງຄຳ ໄດ້ຂຶ້ນປາຖະກະຖາວັນສ້າງຕັ້ງການທູດລາວຄົບຮອບ 80 ປີ ໃຫ້ຮູ້ວ່າ ປະຫວັດສາດການທູດລາວມີຕົ້ນກຳເນີດມາແຕ່ດຶກດຳບັນ ແລະ ຕິດພັນກັບການຂະຫຍາຍຕົວຂອງປະຫວັດສາດຂອງຊາດລາວໃນແຕ່ລະໄລຍະ. ຈະບໍ່ມີນະໂຍບາຍການຕ່າງປະເທດຂອງຕົນເອງເປັນພື້ນຖານໃຫ້ແກ່ການດຳເນີນການທູດ, ແຕ່ການທູດໃນສະໄໝບູຮານຂອງລາວແມ່ນເກີດມາຈາກຂະບວນການຕໍ່ສູ້ເພື່ອຜົນປະໂຫຍດຂອງຊາດເປັນຫຼັກ, ເຊິ່ງຈະເຫັນໄດ້ວ່າ ບັນພະບຸລຸດຂອງລາວໄດ້ຕໍ່ສູ້ເພື່ອປົກປັກຮັກສາຄວາມເປັນເອກະລາດຂອງລາວຈົນເຖິງປັດຈຸບັນ, ເຊັ່ນ ມີຜືນແຜ່ນດິນ, ມີປະຊາກອນ, ມີຫ້ວຍນ້ຳລຳເຊ, ມີປະເພນີວັດທະນະທຳ ແລະ ມີໂຕໜັງສື ທີ່ບົ່ງບອກເຖິງຄວາມເປັນລາວ, ເປັນຕົ້ນແມ່ນນັບແຕ່ປີ 1858 ຝຣັ່ງໄດ້ເລີ່ມແຜ່ຂະຫຍາຍອິດທິພົນ ແລະ ການລ່າເມືອງຂຶ້ນໃນແຫຼມອິນດູຈີນ, ໂດຍເລີ່ມຈາກຫວຽດນາມ ແລະ ສາມາດຍຶດຫວຽດນາມໄດ້ສຳເລັດໃນປີ 1884 ແລະ ຂະຫຍາຍການລ່າເມືອງຂຶ້ນເຂົ້າມາສູ່ແຄວ້ນລາວ ແລະ ເຂົ້າຍຶດລາວໄດ້ສຳເລັດໃນປີ 1893. ພາຍຫຼັງສົງຄາມແບ່ງດິນແດນລະຫວ່າງຝຣັ່ງສະຫຍາມ ແລະ ເປັນຫົວເມືອງຂຶ້ນຂອງຝຣັ່ງ ໄດ້ຖືກກົດຂີ່ຂົ່ມເຫງ, ຖືກເກັບເກນໄປເປັນຂ້ອຍຂ້າ, ເປັນກຳມະກອນເຮັດທາງ ແລະ ເປັນຂ້າທາດຢ່າງເງີຍຫົວບໍ່ຂຶ້ນ. ຕົກມາໃນປີ 1901 ໄດ້ເກີດມີຂະບວນການປະຊາຊົນລາວທີ່ຮັກຊາດລຸກຮືຂຶ້ນຕໍ່ຕ້ານການປົກຄອງຂອງຝຣັ່ງ ຢູ່ແຂວງສະຫວັນນະເຂດ, ນຳພາໂດຍພໍ່ກະດວດ ແລະ ອົງແກ້ວກົມພະດຳ. ເຖິງວ່າການດັ່ງກ່າວຈະບໍ່ໄດ້ຮັບຜົນສຳເລັດ, ແຕ່ກໍໄດ້ຊຸກຍູ້ໃຫ້ມີຫຼາຍຂະບວນການຮັກຊາດລຸກຮືຂຶ້ນ ຕ້ານການຂູດຮີດຂອງພວກລ່າເມືອງຂຶ້ນເປັນແຕ່ລະໄລຍະ ຈົນມາຮອດວັນທີ 12 ຕຸລາ 1945 ຈຶ່ງເປັນວັນກຳເນີດວັນການທູດລາວຢ່າງເປັນທາງການ ຕາມແຈ້ງການຂອງຫ້ອງວ່າການລັດຖະບານ ສະບັບເລກທີ 1102/ຫລບ ກລຂ ລົງວັນທີ 25 ກໍລະກົດ 2013. ນັບແຕ່ວັນນັ້ນເປັນຕົ້ນມາຈົນເຖິງປັດຈຸບັນ, ພ້ອມ ກັນນັ້ນ, ໃນພິທີຍັງມີການຜ່ານເອກະສານວັນປະກາດເອກະລາດຄົບຮອບ 80 ປີຕື່ມອີກ. ຈຸດປະສົງກໍເພື່ອເຮັດໃຫ້ພະນັກງານທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າ, ບັນດາຊັ້ນຄົນໃນທົ່ວເມືອງໄດ້ຫວນຄືນມູນເຊື້ອອັນດີງາມຂອງວັນສ້າງຕັ້ງການທູດລາວ ແລະ ວັນປະກາດເອກະລາດໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ. ເສດສາມຫຼ່ຽມຄຳ. ສາມອົງການຈັດຕັ້ງມະຫາຊົນຂອງອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ນຳໂດຍທ່ານ ຄຳສະແຫວງ ວິໄລພົງ ຮັກສາການຫົວໜ້າອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ນຳເອົາເຄື່ອງອຸປະໂພກບໍລິໂພກ, ເຄື່ອງນຸ່ງຫົ່ມ ແລະ ອຸປະກອນການຮຽນ ໄປມອບໃຫ້ແກ່ນ້ອງນັກຮຽນ ແລະ ພໍ່ແມ່ປະຊາຊົນບ້ານ 30 ແລະ ບ້ານນ້ຳຟ້າ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ໃຫ້ກຽດຮ່ວມມອບເຄື່ອງຄັ້ງນີ້ ມີທ່ານ ອຸ່ນຄຳ ທຳມະເລີດ ປະທານອົງການປົກຄອງເມືອງຕົ້ນເຜິ້ງ ພ້ອມດ້ວຍບັນດາການນຳ, ມີພາກສ່ວນກ່ຽວຂ້ອງຂອງເມືອງ, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີ ເຄື່ອງນຸ່ງຫົ່ມ, ຜ້າຫົ່ມ, ປຶ້ມ, ບິກ, ສໍ, ເຂົ້າໜົມ, ນົມ ແລະ ເຄື່ອງໃຊ້ສອຍອື່ນໆ, ເຊິ່ງເປັນການປະກອບສ່ວນຊ່ວຍເຫຼືອຂອງອົງການຈັດຕັ້ງຊາວໜຸ່ມ, ແມ່ຍິງ, ກຳມະບານ ແລະ ນັກທຸລະກິດ ຜູ້ປະກອບການພາຍໃນເຂດເສດຖະກິດພິເສດສາມຫຼ່ຽມຄຳ. ທັງນີ້ກໍເພື່ອເປັນການແບ່ງປັນນ້ຳໃຈໃຫ້ແກ່ນ້ອງນັກຮຽນ ແລະ ພໍ່ແມ່ປະຊາຊົນທີ່ຂາດເຂີນ, ເປັນການຊຸກຍູ້ກຳລັງໃຈໃຫ້ນ້ອງນັກຮຽນ ແລະ ຄູອາຈານໃນການຮຽນການສອນ. ໂອກາດນີ້, ການນຳເມືອງຕົ້ນເຜິ້ງ ຕາງໜ້າອົງການປົກຄອງບ້ານ ແລະ ຄູອາຈານ ໄດ້ສະແດງຄວາມຂອບໃຈຕໍ່ອົງການຈັດຕັ້ງມະຫາຊົນຂອງອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ແລະ ນັກທຸລະກິດຜູ້ປະກອບການ ທີ່ເຫັນໄດ້ຄວາມຂາດເຂີນຂອງນ້ອງນັກຮຽນ, ພໍ່ແມ່ປະຊາຊົນ ແລະ ໄດ້ໃຫ້ການຊ່ວຍເຫຼືອໃນສັງຄົມ ແລະ ຫວັງຢ່າງຍິ່ງວ່າຈະໄດ້ຮັບການຊ່ວຍເຫຼືອດ້ານອື່ນໆອີກໃນຄັ້ງຕໍ່ໄປ. ໂອກາດດັ່ງກ່າວ, ການນຳເມືອງຕົ້ນເຜິ້ງ ແລະ ພາກສ່ວນກ່ຽວຂ້ອງຂອງເມືອງ ຍັງໄດ້ນຳເອົາເຂົ້າສານຈາກໂຄງການອາຫານໂລກ ໂດຍການປະສານງານຂອງກະຊວງແຮງງານ ແລະ ສະຫວັດດີການສັງຄົມ ຈຳນວນ 26 ເປົາ ໄປມອບໃຫ້ແກ່ພໍ່ແມ່ປະຊາຊົນບ້ານນາຄຳ ເພື່ອເປັນການບັນເທົາທຸກຈາກຜົນກະທົບຈາກນ້ຳໄຫຼຊຸ ເຮັດໃຫ້ເນື້ອທີ່ເຂົ້ານາປີຖືກແຮ່ຊາຍທັບຖົມເສຍຫາຍໃນໄລຍະລະດູຝົນຜ່ານມາຕື່ມອີກ. ພິທີຖະແຫຼງຂ່າວການຈັດງານປະເພນີບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ 2025 ມີຂຶ້ນໃນວັນທີ 21 ຕຸລານີ້ ທີ່ເດີ່ນພະທາດຫຼວງວຽງຈັນ. ໃນພິທີ, ທ່ານນາງ ວຽງພອນ ແກ້ວຄຸນສີ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ໄດ້ຖະແຫຼງຂ່າວວ່າ ບຸນນະມັດສະການພະທາດຫຼວງວຽງຈັນໃນປີນີ້ ຈະຈັດໃຫ້ມີຫຼາຍກິດຈະກຳ, ໂດຍສະເພາະກິດຈະກຳອະນຸລັກວັດທະນະທຳອັນດີງາມ, ສົ່ງເສີມການທ່ອງທ່ຽວລາວທ່ຽວລາວ, ເຊິ່ງຈະຈັດຂຶ້ນເປັນເວລາ 5 ວັນ, ເລີ່ມແຕ່ວັນທີ 1 ຫາ 5 ພະຈິກ 2025. ໃນວັນທີ 1 ພະຈິກ ເວລາ 16 ໂມງ 30 ນາທີເປັນຕົ້ນໄປ, ເປັນມື້ເລີ່ມງານ ວັນທີ 2 ພະຈິກ ເວລາ 16 ໂມງ 30 ນາທີ ສືບຕໍ່ຄົບງານຕາມປະເພນີ. ວັນທີ 3 ພະຈິກ ເວລາ 16 ໂມງ 30 ນາທີ ຈະມີພິທີສູດປະລິຕະມົງຄຸນທີ່ພະທາດຫຼວງ. ວັນທີ 4 ພະຈິກ ເວລາ 13 ໂມງ 30 ນາທີ ຈະມີພິທີແຫ່ຜາສາດເຜິ້ງ ແລະ ໃນວັນທີ 5 ພະຈິກ ເວລາ 7 ໂມງ ຈະມີພິທີໃສ່ບາດຖວາຍສັງຄະທານ. ຮອດເວລາ 13 ໂມງ 00 ນາທີ ຈະມີພິທີແຫ່ລູກຄີ ແລະ ແຂ່ງຂັນກິລາພື້ນບ້ານຕີຄີ. ຫຼັງຈາກນັ້ນເວລາ 19 ໂມງ ຈະມີພິທີວຽນທຽນ ແລະ ຈູດທູບທຽນບັ້ງໄຟສັກກາລະບູຊາອົງພະທາດ. ຈຸດປະສົງລະດັບຄາດໝາຍຂອງການຈັດງານບຸນປະເພນີບຸນນະມັດສະການພະທາດຫຼວງ ແລະ ວາງສະແດງສິນຄ້າ, ອັນທີໜຶ່ງ ແມ່ນເພື່ອເຕົ້າໂຮມຄວາມສາມັກຄີປວງຊົນລາວທັງຊາດ, ເພື່ອໃຫ້ໝົດທຸກຄົນພາຍໃນຊາດໄດ້ຮັບຮູ້ ແລະ ມີຄວາມເອກອ້າງທະນົງໃຈໃນຄວາມເປັນຊາດລາວ ທີ່ມີມູນເຊື້ອດຸໝັ່ນ, ມີຫົວຄິດປະດິດສ້າງ ແລະ ສືບຕໍ່ອະນຸລັກ, ປົກປັກຮັກສາ, ເສີມຂະຫຍາຍຄຸນຄ່າຂອງມໍລະດົກວັດທະນະທຳອັນຍອດຍິ່ງ ໃຫ້ຄົງຢູ່ຄູ່ຄົນລາວ, ຊາດລາວ, ຊາວນະຄອນຫຼວງວຽງຈັນ ກໍຄືຊາວພຸດຕະຫຼອດໄປ. ສອງ ເພື່ອສະເຫຼີມສະຫຼອງຄຳນັບຮັບຕ້ອນສາມວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ນະຄອນຫຼວງວຽງຈັນ ຄົບຮອບ 465 ປີ. ພ້ອມນີ້ເພື່ອສົ່ງເສີມການທ່ອງທ່ຽວລາວທ່ຽວລາວ, ຕາມທິດສີຂຽວ ແລະ ຍືນຍົງ ກໍຄືງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ສາມ, ຖືເອົາໂອກາດງານບຸນນະມັດສະການພະທາດຫຼວງ ເປັນການເຕົ້າໂຮມຄວາມສາມັກຄີຮັກແພງ ອັນເປັນມູນເຊື້ອຄວາມກະຕັນຍູຮູ້ບຸນຄຸນຕໍ່ບັນພະບຸລຸດ, ຕໍ່ຜູ້ນຳພາ, ປົກປັກຮັກສາ, ພັດທະນາປະເທດຊາດ, ພ້ອມທັງສ້າງສີສັນບັນຍາກາດໃຫ້ຟົດຟື້ນ, ຮັກສາໄດ້ມູນເຊື້ອວັດທະນະທຳອັນດີງາມ. ສີ່, ຮັບປະກັນຄວາມສະຫງົບປອດໄພຮອບດ້ານ, ຄວາມເປັນລະບຽບຮຽບຮ້ອຍ ແລະ ສະອາດ, ປາສະຈາກຂີ້ເຫຍື້ອສິ່ງເສດເຫຼືອໃນເຂດຈັດງານບຸນປະເພນີ ເປັນຕົ້ນບໍລິເວນເດີ່ນພະທາດຫຼວງ, ເດີ່ນສະໜາມຫຼວງ, ບັນດາບ້ານບໍລິເວນອ້ອມຂ້າງ ແລະ ສະຖານທີ່ສາທາລະນະຕ່າງໆ. ຫ້າ, ເພື່ອຜັນຂະຫຍາຍແນວທາງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການຊຸກຍູ້ສົ່ງເສີມການທ່ອງທ່ຽວ, ສົ່ງເສີມການຜະລິດເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຂອງຄອບຄົວຕົວແບບ. ສຳລັບວາລະການຈັດງານບຸນປະເພນີບຸນນະມັດສະການພະທາດຫຼວງ ລວມມີສາມກິດຈະກຳໃຫຍ່ຕົ້ນຕໍ ຄືດັ່ງນີ້: ໜຶ່ງ, ກິດຈະກຳສືບຕໍ່ຕາມຮີດຄອງປະເພນີອັນດີງາມ ເຊິ່ງຈະຈັດຂຶ້ນເປັນເວລາ 5 ວັນ, ເລີ່ມແຕ່ມື້ຂຶ້ນ 11 ຄ່ຳ ຫາ 15 ຄ່ຳ ເດືອນ 12 ລາວ, ເຊິ່ງກົງກັບວັນທີ 1 ຫາວັນທີ 5 ພະຈິກ, ໂດຍມີກິດຈະກຳທາງດ້ານປະເພນີດັ່ງນີ້: ວັນທີ 1 ພະຈິກ ປີ 2025 ເວລາ 16 ໂມງ 30 ພິທີເປີດງານບຸນນະມັດສະການພະທາດຫຼວງ ແລະ ວາງສະແດງສິນຄ້າປະຈຳປີ 2025 ຢ່າງເປັນທາງການ. ວັນທີ 2 ພະຈິກ ປີ 2025 ສືບຕໍ່ຄົບງັນຕາມປະເພນີ. ວັນທີ 3 ພະຈິກ ປີ 2025 ເວລາ 16 ໂມງ ພິທີສູດປະລິດຕະມົງຄຸນທີ່ດ້ານໃນກົມມະລຽນພະທາດຫຼວງ. ວັນທີ 4 ພະຈິກ ເລີ່ມແຕ່ເວລາ 13 ໂມງເປັນຕົ້ນໄປ ພິທີແຫ່ຜາສາດເຜິ້ງ. ສຳລັບພິທີແຫ່ຜາສາດເຜິ້ງປີ 2025 ນີ້ ຄະນະກຳມະການຮັບຜິດຊອບຈັດງານບຸນຈະໄດ້ຈັດຕັ້ງການແຫ່ຜາສາດເຜິ້ງທັງສອງຮອບຄູ່ຂະໜານກັນໄປພ້ອມໆກັນ. ໝາຍຄວາມວ່າຮອບທີໜຶ່ງແມ່ນແຫ່ຜາສາດເຜິ້ງເຂົ້າສັກກາລະບູຊາຢູ່ດ້ານໃນກົມມະລຽນພະທາດຫຼວງ ແລະ ຮອບທີສອງແມ່ນແຫ່ຜາສາດເຜິ້ງອ້ອມບໍລິເວນກົມມະລຽນພະທາດຫຼວງຢູ່ດ້ານນອກເນາະ. ເນື່ອງຈາກວ່າຊາວພຸດ ກໍຄືປະຊາຊົນລາວຊາວນະຄອນຫຼວງວຽງຈັນຂອງພວກເຮົາ ໄດ້ມີສັດທາເຂົ້າມາສັກກາລະບູຊາພະທາດຫຼວງນັບມື້ນັບເພີ່ມຂຶ້ນ. ແລະ ວັນທີ 5 ພະຈິກ ເວລາ 7 ໂມງເຊົ້າເປັນຕົ້ນໄປ ແມ່ນພິທີໃສ່ບາດຖວາຍສັງຄະທານ. ເວລາ 13 ໂມງ ພິທີແຫ່ລູກຄີ ແລະ ກິລາຕີຄີຕາມປະເພນີ. ເວລາ 19 ໂມງ ພິທີວຽນທຽນ, ຈູດທູບທຽນ ແລະ ບັ້ງໄຟປະເພນີສັກກາລະບູຊາພະທາດຫຼວງ. ສຳລັບບັ້ງໄຟປະເພນີສັກກາລະບູຊາພະທາດຫຼວງ ສະເພາະປີນີ້ແມ່ນຈູດສະເພາະບັ້ງໄຟປະເພນີສັກກາລະບູຊາພະທາດຫຼວງ, ຈະບໍ່ໄດ້ຈູດບັ້ງໄຟປະຍຸກ ຫຼືວ່າບັ້ງໄຟສະໄໝໃໝ່, ເພາະວ່າບຸນນະມັດສະການພະທາດຫຼວງແມ່ນບຸນປະເພນີທີ່ສືບທອດມາແຕ່ບູຮານນະການອັນດົນນານມາແລ້ວ. ທ່ານນາງ ວຽງພອນ ແກ້ວຄູນສີ ຍັງກ່າວວ່າ ພາຍໃນງານຈະຈັດງານວາງສະແດງສິນຄ້າ ແລະ ຜະລິດຕະພັນຕົວແບບຢູ່ເດີ່ນທາດຫຼວງ ເປັນຕົ້ນງານວາງສະແດງການທ່ອງທ່ຽວນະວັດຕະກຳໃໝ່, ສິນຄ້າໂອດອບ, ສິນຄ້າຄອບຄົວຕົວແບບ, ສິນຄ້າຜະລິດຕະພັນພາຍໃນ ແລະ ວາງສະແດງສິນຄ້າຈາກປະເທດເພື່ອນມິດ. ຄາດຄະເນມີຫ້ອງວາງສະແດງທັງໝົດ 1,100 ຫ້ອງ. ນອກນີ້ຍັງມີປະເພດສິນຄ້າພື້ນເມືອງ, ອາຫານພື້ນເມືອງ, ເຂົ້າຫຼາມ, ປີ້ງໄກ່, ຕົ້ມໄກ່ ແລະ ອື່ນໆ. ສ່ວນຢູ່ສູນວາງສະແດງສິນຄ້າລາວໄອເຕັກ ມີ 200 ຫ້ອງວາງສະແດງ. ບຸນນະມັດສະການພະທາດຫຼວງວຽງຈັນ ຈັດຂຶ້ນເພື່ອເຕົ້າໂຮມຄວາມສາມັກຄີຂອງປວງຊົນລາວທັງຊາດ, ເພື່ອໃຫ້ໝົດທຸກຄົນພາຍໃນຊາດໄດ້ຮັບຮູ້ ແລະ ມີຄວາມເອກອ້າງທະນົງໃຈໃນຄວາມເປັນຊາດລາວ ທີ່ມີມູນເຊື້ອດຸໝັ່ນ, ມີຫົວຄິດປະດິດສ້າງ ແລະ ສືບຕໍ່ອະນຸລັກປົກປັກຮັກສາ ແລະ ເສີມຂະຫຍາຍຄຸນຄ່າຂອງມໍລະດົກວັດທະນະທຳອັນຍອດຍິ່ງ ໃຫ້ຄົງຢູ່ຄູ່ຄົນລາວ, ຊາດລາວ, ຊາວນະຄອນຫຼວງວຽງຈັນ ກໍຄືຊາວພຸດຕະຫຼອດໄປ. ທັງເປັນການສະເຫຼີມສະຫຼອງສາມວັນປະຫວັດສາດຄື ວັນສ້າງຕັ້ງພັກຄົບຮອບ 70 ປີ, ວັນຊາດທີ 2 ທັນວາຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ນະຄອນຫຼວງວຽງຈັນຄົບຮອບ 465 ປີ. ພ້ອມນີ້ກໍເພື່ອສົ່ງເສີມການທ່ອງທ່ຽວລາວທ່ຽວລາວ ຕາມທິດສີຂຽວ ແລະ ຍືນຍົງ. ສະເໜີບັນດາທ່ານຮ່ວມເປັນເຈົ້າພາບປະຕິບັດກົດລະບຽບຂອງງານບຸນຢ່າງເຂັ້ມງວດ, ເປັນຕົ້ນ ການຂາບໄຫວ້ສັກກາລະບູຊາພະທາດຫຼວງຖືກຕ້ອງຕາມຮີດຄອງປະເພນີທີ່ເຄີຍປະຕິບັດມາແຕ່ດົນນານ. ພິທີແຫ່ປາສາດເຜິ້ງຖືກຕ້ອງ, ຕີຄີໃສ່ບາດ ແລະ ວຽນທຽນຕາມປະເພນີວັດທະນະທຳອັນເປັນມູນເຊື້ອຂອງຊາດລາວ ກໍຄືຊາວນະຄອນຫຼວງວຽງຈັນ ແລະ ຊາວພຸດທະສາສະນິກະຊົນ. ສອງ, ຮູບແບບປາສາດເຜິ້ງ ຄວນຮັກສາໄດ້ເອກະລັກມູນເຊື້ອມາແຕ່ດົນນານ ດ້ວຍຮູບຊົງປາສາດເຜິ້ງແບບແອວຂັນ ໂດຍການນຳໃຊ້ວັດຖຸຈາກທຳມະຊາດ ເຊັ່ນ ຫຍວກກ້ວຍ, ດອກເຜິ້ງສົດຈາກຂີ້ເຜິ້ງ, ດອກໄມ້ສົດ, ບໍ່ຄວນນຳໃຊ້ໂຟມ ຫຼື ພລາສຕິກ, ບໍ່ຄວນໃຊ້ປ້າຍ ຫຼື ສັນຍະລັກໃດໜຶ່ງ, ປ້າຍໂຄສະນາ ເຂົ້າໃນພິທີແຫ່ປາສາດເຜິ້ງ, ເຊິ່ງເຫັນວ່າບໍ່ສວຍງາມ, ບໍ່ສອດຄ່ອງກັບປະເພນີປະຕິບັດ. ຄວນສັກກາລະບູຊາດ້ວຍປາສາດເຜິ້ງ, ດ້ວຍໝາກເບັງ, ດອກໄມ້ສົດທີ່ເປັນເອກະລັກຂອງຊາດເທົ່ານັ້ນ. ສາມ, ບໍ່ຄວນໄຕ້ທຽນໃສ່ຕີນພະທາດຫຼວງ ແລະ ອົງພະພຸດທະຮູບ. ຄວນໄຕ້ທຽນໃສ່ຮາງເຫຼັກສຳລັບໄຕ້ທຽນທີ່ຄະນະກຳມະການ ກໍຄືຄະນະຮັບຜິດຊອບໄດ້ກະກຽມໄວ້ໃຫ້. ສີ່, ການແຕ່ງກາຍ. ຕະຫຼອດໄລຍະງານບຸນປະເພນີບຸນພະທາດຫຼວງ ເຊິ່ງເປັນປາງບຸນໃຫຍ່, ເປັນບຸນຂອງມະຫາຊົນ, ເປັນບຸນສຳຄັນຂອງຊາດ, ຮຽກຮ້ອງຂໍການຮ່ວມມືຈາກບັນດາທ່ານຍິງ, ທ່ານຊາຍ, ລູກຫຼານຍິງຊາຍນ້ອຍໃຫຍ່ ກໍຄືນັກທ່ອງທ່ຽວ, ທ່ານຍິງ, ທ່ານຊາຍ ແຕ່ງກາຍດ້ວຍຊຸດປະຈຳຊາດ, ຊຸດບັນດາເຜົ່າອັນງົດງາມ, ຖືກຕ້ອງ ແລະ ມີຄວາມເປັນເອກະລັກ ດ້ວຍຄວາມເອກອ້າງທະນົງໃຈສູງສຸດຂອງວັດທະນະທຳການແຕ່ງກາຍ ອັນເປັນມູນເຊື້ອຂອງຊາດລາວບັນດາເຜົ່າ ດ້ວຍສີສັນທີ່ເປັນສິລິມຸງຄຸນ. ເພດຍິງຄວນນຸ່ງສິ້ນມີຫົວມີຕີນດ່ຽງແພ, ບໍ່ຄວນນຸ່ງເສື້ອສິ້ນສັ້ນເຂີນ ຫຼືວ່າບາງຈົນເກີນໄປ. ເພດຊາຍນຸ່ງໂສ້ງຂາຍາວ, ນຸ່ງເສື້ອສຸພາບ ຫຼື ຊຸດປະຈຳຊາດສຳລັບເພດຊາຍ ຫຼື ນຸ່ງຜ້າສະໂຫຼງ. ຫ້າ, ການເຂົ້າຮ່ວມພິທີໃສ່ບາດ, ຖວາຍສັງຄະທານ ຄວນນຳໃຊ້ໂອຂັນຕາມປະເພນີປະຕິບັດມາແຕ່ບູຮານຂອງຊາວພຸດ ກໍຄືຊາວລາວ ແລະ ຊາວນະຄອນຫຼວງວຽງຈັນ. ຫົກ, ການໂຄສະນາສິນຄ້າບໍລິການຕາມຫ້າງຮ້ານ, ຫົວໜ່ວຍທຸລະກິດທັງໝົດ ແມ່ນສົ່ງເສີມການນຳໃຊ້ພາສາລາວທີ່ຖືກຕ້ອງ ແລະ ຮຽກຮ້ອງໃຫ້ທ່ານທີ່ມີຈຸດປະສົງໂຄສະນາດ້ວຍປ້າຍຕາມຫ້າງຮ້ານມາຂໍອະນຸຍາດນຳຄະນະກຳມະການ ກໍຄືພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ເລີ່ມແຕ່ມື້ອື່ນເປັນຕົ້ນໄປ. ເຈັດ, ການນຳໃຊ້ເຄື່ອງຂະຫຍາຍສຽງແຕ່ລະປະເພດ ຮຽກຮ້ອງໃຫ້ມາຂໍອະນຸຍາດນຳຄະນະກຳມະການ ກໍຄືພະແນກວັດທະນະທຳ ແລະ ການທ່ອງທ່ຽວ. ໃນນີ້ໃຫ້ເອົາໃຈໃສ່ເປີດເຄື່ອງສຽງບໍ່ເກີນ 80 ເດຊິເບວ ແລະ ຮອດເວລາ 23 ໂມງ 30 ສະເໜີໃຫ້ທ່ານປິດ ຫຼືວ່າມອດເຄື່ອງສຽງທຸກໆວັນ. ບັນດາຫ້າງຮ້ານຕ່າງໆ ມີເງື່ອນໄຂນຳໃຊ້ເຄື່ອງຂະຫຍາຍສຽງໜຶ່ງຊຸດ ຫຼືວ່າໜຶ່ງໜ່ວຍຕໍ່ໜຶ່ງຮ້ານເທົ່ານັ້ນ, ລວມທັງດ້ານໃນ ແລະ ດ້ານນອກບໍລິເວນອ້ອມຮອບສະຖານທີ່ຈັດງານ. ແປດ, ການນຳໃຊ້ກ້ອງຖ່າຍພາບມຸມສູງ. ສຳລັບການນຳໃຊ້ກ້ອງຖ່າຍພາບມຸມສູງ ຕ້ອງໄດ້ມາຂໍອະນຸຍາດນຳຄະນະກຳມະການຈັດງານຢ່າງໜ້ອຍ 2 ວັນ. ຖ້າຫາກວ່າກ້ອງຖ່າຍພາບມຸມສູງຫາກບໍ່ໄດ້ອະນຸຍາດແລ້ວ, ຄະນະກຳມະການພວກເຮົາຈະບໍ່ອະນຸຍາດໃຫ້ທ່ານຖ່າຍພາບດ້ວຍກ້ອງມຸມສູງ. ທັງນີ້ກໍເພື່ອຮັບປະກັນຄວາມສະຫງົບ, ຄວາມປອດໄພຂອງມະຫາຊົນທີ່ເຂົ້າຮ່ວມໃນງານບຸນນະມັດສະການພະທາດຫຼວງໃນປີນີ້. ບຸນນະມັດສະການພະທາດຫຼວງວຽງຈັນໃນປີນີ້, ຄະນະຮັບຜິດຊອບຈັດງານໄດ້ອອກຂໍ້ຫ້າມຕ່າງໆ ເພື່ອຄວາມເປັນລະບຽບຮຽບຮ້ອຍ, ໂດຍສະເພາະບໍ່ອະນຸຍາດໃຫ້ມີຮ້ານສັດປຸມເປົ້າ, ຄ້ອງຄໍເປັດ ແລະ ສາວນ້ອຍຕົກນ້ຳ. ສຳລັບປວງຊົນທັງພາຍໃນ ແລະ ຕ່າງປະເທດທີ່ຈະມາຮ່ວມໃນງານບຸນ ຕ້ອງໄດ້ປະຕິບັດຕາມກົດລະບຽບຂອງງານບຸນຢ່າງເຂັ້ມງວດ ເປັນຕົ້ນ ການນຸ່ງຖືໃນການເຂົ້າຂາບໄຫວ້ສັກກາລະບູຊາ, ມາແຫ່ຜາສາດເຜິ້ງ, ຕີຄີຕັກບາດ ແລະ ວຽນທຽນ, ໃຫ້ປະຕິບັດຕາມວັດທະນະທຳຂະໜົບທຳນຽມຂອງລາວ, ໂດຍຜູ້ຍິງຕ້ອງນຸ່ງສິ້ນທີ່ມີຕີນຈົບງາມ ແລະ ຜູ້ຊາຍຕ້ອງນຸ່ງໂສ້ງທີ່ສຸພາບຮຽບຮ້ອຍ ຫຼື ນຸ່ງຜ້າສະໂຫຼງທີ່ເປັນເອກະລັກຂອງຄົນລາວ. ນອກນັ້ນກໍຂໍໃຫ້ປະຕິບັດຕາມແຈ້ງການລະບຽບການຂໍ້ຫ້າມຕ່າງໆ ທີ່ອະນຸກຳມະການໄດ້ກຳນົດໄວ້. ກອງປະຊຸມດັ່ງກ່າວຈັດຂຶ້ນໃນວັນທີ 21 ຕຸລາ 2025 ທີ່ນະຄອນຫຼວງວຽງຈັນ, ໂດຍພາຍໃຕ້ການເປັນປະທານຂອງທ່ານ ວົງໄພ ບຸນມະນີ, ປະທານສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ. ເຂົ້າຮ່ວມໂດຍທ່ານ ລິດຕາ ຂັດຕິຍະ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີບັນດາການນຳຈາກກະຊວງ, ຄະນະບໍລິຫານ ແລະ ສະມາຊິກ ສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວເຂົ້າຮ່ວມ. ສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ເປັນອົງກອນທາງວິຊາຊີບ, ສະຖາປັດຕະຍະກຳ ແລະ ວິສະວະກຳໂຍທາ, ຢູ່ພາຍໃຕ້ການຊີ້ນຳໂດຍກົງຈາກກະຊວງໂຍທາທິການ ແລະ ຂົນສົ່ງ. ປັດຈຸບັນມີຄະນະບໍລິຫານງານ ສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ທີ່ເປັນຄະນະບໍລິຫານງານ ໄດ້ຖືກຄັດເລືອກ ແລະ ແຕ່ງຕັ້ງໃນກອງປະຊຸມໃຫຍ່ຄັ້ງທີ ວັນທີ 12 ພຶດສະພາ 2022 ເຊິ່ງປະກອບມີທັງໝົດ 24 ທ່ານ, ໂດຍມີປະທານ, ຮອງປະທານສີ່ທ່ານ ແລະ ຄະນະ 19 ທ່ານ. ໃນໄລຍະ 3 ປີຂອງວາລະການບໍລິຫານງານ ນັບແຕ່ປີ 2022 ຫາ 2025 ສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ສີ່ ໄດ້ມຸ່ງໝັ້ນໃນພາລະໜ້າທີ່ຂອງຕົນ, ໂດຍມີຈຸດປະສົງເພື່ອປົດລັອກ, ອັນລັອກສີ່ດ້ານ, ເຊິ່ງໃນກອງປະຊຸມຄັ້ງນີ້ໄດ້ສະຫຼຸບຕີລາຄາຄືນຜົນການເຄື່ອນໄຫວວຽກງານໄລຍະ 5 ປີຜ່ານມາຂອງຄະນະບໍລິຫານງານ ສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ສະໄໝທີ 4 ທີ່ໄດ້ຖືກຄັດເລືອກ ແລະ ແຕ່ງຕັ້ງໃນກອງປະຊຸມໃຫຍ່ຄັ້ງທີ ວັນທີ 12 ພຶດສະພາ 2022 ເຊິ່ງປະກອບມີທັງໝົດ 24 ທ່ານ, ໂດຍມີປະທານ, ຮອງປະທານສີ່ທ່ານ ແລະ ຄະນະ 19 ທ່ານ. ໃນນີ້ໄດ້ມີການແບ່ງງານ ແລະ ຈັດຕັ້ງໃຫ້ເປັນ 11 ກຳມາທິການ, ປະກອບມີກຳມາທິການປະຕິບັດ ແລະ ພັດທະນາວິຊາຊີບດ້ານສະຖາປັດຕະຍະກຳ ແລະ ວິສະວະກຳໂຍທາ, ກຳມາທິການສຶກສາຄົ້ນຄວ້າ ແລະ ວິຊາການໜຸ່ມດ້ານສະຖາປັດຕະຍະກຳ ແລະ ວິສະວະກຳໂຍທາ, ກຳມາທິການສະຫວັດດີການ ແລະ ຊ່ວຍເຫຼືອສັງຄົມດ້ານສະຖາປັດຕະຍະກຳ ແລະ ວິສະວະກຳໂຍທາ, ກຳມາທິການຄຸ້ມຄອງສາຂາ, ກຳມາທິການພົວພັນຕ່າງປະເທດ, ກຳມາທິການລະດົມທຶນ ແລະ ໂຄສະນາຂ່າວສານ, ຄະນະກວດກາ ແລະ ຈັນຍາບັນທາງວິຊາຊີບ, ຫ້ອງການສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ. ທ່ານ ວົງໄພ ບຸນມະນີ ປະທານສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ໄດ້ລາຍງານວ່າ ຕະຫຼອດໄລຍະ 5 ປີຜ່ານມາ, ຄະນະບໍລິຫານງານໄດ້ເອົາໃຈໃສ່ປະຕິບັດໜ້າທີ່ວຽກງານ ຈົນສາມາດຕີລາຄາໄດ້ຈຸດດີຈຸດອ່ອນ, ຂໍ້ຄົງຄ້າງ ແລະ ຜົນສຳເລັດໃນຫຼາຍດ້ານ, ໂດຍສະເພາະແມ່ນການສຳເລັດການສ້າງແຜນຍຸດທະສາດຮອດປີ 2030 ພາຍໃຕ້ວິໄສທັດ ພ້ອມກັນພັດທະນາໃຫ້ເຂັ້ມແຂງ ເພື່ອປະກອບສ່ວນສ້າງສະຖາປັດຕະຍະກຳ ແລະ ໂຄງລ່າງພື້ນຖານທີ່ໜ້າຢູ່ ແລະ ຍືນຍົງ. ໂດຍມີພາລະກິດພັດທະນາສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ໃຫ້ເປັນໃຈກາງໃນການເຕົ້າໂຮມສະຖາປະນິກ ແລະ ວິສະວະກອນໂຍທາລາວ ທີ່ມີຄວາມສາມາດໃນການແຂ່ງຂັນ, ມີຄວາມສາມັກຄີ ແລະ ມີຈັນຍາບັນດີ, ສາມາດເຊື່ອມຈອດກັບສາກົນ, ມີມາດຕະຖານເຕັກນິກດີ ແລະ ທັນສະໄໝ, ລວມໄປເຖິງວຽກງານປະຕິບັດ ແລະ ພັດທະນາວິຊາຊີບ, ພັດທະນາວິສະວະກອນໂຍທາໜຸ່ມ, ພ້ອມທັງຮັບຮອງເອົາແຜນຍຸດທະສາດ 2023 ຫາ 2030 ທີ່ໄດ້ປະກາດໃຊ້ໃນວັນທີ 30 ມີນາ 2023 ຜ່ານທິດທາງລວມ ແລະ ຫ້າເປົ້າໝາຍ ທີ່ຈະຕ້ອງສືບຕໍ່ຈັດຕັ້ງປະຕິບັດໃຫ້ມີຜົນສຳເລັດໃນ 5 ປີຕໍ່ໜ້າ. ນອກນີ້, ໃນກອງປະຊຸມຍັງໄດ້ມີການສົນທະນາ, ປຶກສາຫາລື ແລະ ແລກປ່ຽນບົດຮຽນໃນຫົວຂໍ້ ການປະຕິບັດວິຊາອາຊີບຂອງສະຖາປະນິກ ແລະ ວິສະວະກອນໂຍທາຢູ່ພາກລັດ ແລະ ພາກເອກະຊົນ, ສະເໜີ ແລະ ຮັບຮອງເອົາກົດລະບຽບສະບັບປັບປຸງ 2025 ພ້ອມທັງມອບໃບຍ້ອງຍໍໃຫ້ແກ່ຜູ້ທີ່ມີຜົນງານດີເດັ່ນ ແລະ ຄະນະບໍລິຫານງານສະໄໝທີ 4, ຮັບຟັງຄຳຄິດຄຳເຫັນໃຫ້ທິດຊີ້ນຳຈາກທ່ານຮອງລັດຖະມົນຕີ. ຈາກນັ້ນ, ຄະນະຈັດຕັ້ງກໍໄດ້ຜ່ານລາຍຊື່ບຸກຄະລາກອນຜູ້ທີ່ມີມາດຖານເງື່ອນໄຂລົງສະໝັກ ແລະ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານຊຸດໃໝ່ສະໄໝທີ 5 ມີຜູ້ລົງສະໝັກ 25 ທ່ານ, ເລືອກເອົາ 15 ທ່ານ. ໂດຍກອງປະຊຸມຄັ້ງປະຖົມມະລຶກ ໄດ້ເລືອກເອົາທ່ານ ພັດທະນາ ສິມມາລາວົງ ເປັນປະທານສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ, ທ່ານ ທະນູສອນ ວົງປະເສີດ, ທ່ານ ຄຳຮູ້ ຊາພູວົງ, ທ່ານນາງ ວິສາພອນ ອິນທິລາດ ເປັນຮອງປະທານ ພ້ອມດ້ວຍຄະນະ ເພື່ອສືບຕໍ່ນຳພາຍຸດທະສາດ ແລະ ແຜນວຽກຈຸດສຸມ 5 ປີຕໍ່ໜ້າ ຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວໃຫ້ມີຜົນສຳເລັດ. ເພື່ອກະກຽມຄວາມພ້ອມໃຫ້ແກ່ການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ຈະມາເຖິງນີ້, ດັ່ງນັ້ນ ໃນວັນທີ 22 ຕຸລາ 2025 ທ່ານ ສີຈັນ ຈິດຈະປັນຍາ ຫົວໜ້າກົມກິລາລະດັບສູງ ທັງເປັນຫົວໜ້າຄະນະກຳມະການເຕັກນິກຈັດການແຂ່ງຂັນ ໄດ້ໃຫ້ສຳພາດຕໍ່ສື່ມວນຊົນກ່ຽວກັບສະພາບການກະກຽມຄວາມພ້ອມຂອງຄະນະກຳມະການເຕັກນິກຈັດການແຂ່ງຂັນ, ເຊິ່ງປະກອບມີຫົກອະນຸກຳມະການຄື ອະນຸກຳມະການບໍລິຫານ ແລະ ສັງລວມ, ອະນຸກຳມະການຂຶ້ນທະບຽນ, ອອກບັດ ແລະ ລາຍງານຜົນ, ອະນຸກຳມະການຈັດການແຂ່ງຂັນ, ອະນຸກຳມະການສະໜາມ ແລະ ອຸປະກອນ, ອະນຸກຳມະການມອບຫຼຽນລາງວັນ, ອະນຸກຳມະການຮັບຜິດຊອບການອຸທອນດ້ານເຕັກນິກ ມີບຸກຄະລາກອນຂອງກຳມະການເຕັກນິກຈັດການແຂ່ງຂັນ, ບັນດາສະຫະພັນກິລາແຫ່ງຊາດ ແລະ ອາສາສະໝັກຊ່ວຍຮັບໃຊ້ຈັດງານແຂ່ງຂັນທັງໝົດ 1661 ຄົນ. ສຳລັບງານດັ່ງກ່າວແມ່ນຈະເລີ່ມພິທີເປີດຢ່າງເປັນທາງການ ໃນວັນທີ 15 ຫາ 25 ພະຈິກ 2025 ປະກອບມີ 33 ປະເພດກິລາ ແລະ ໜຶ່ງປະເພດກິລາສາທິດ, ມີ 21 ພາກສ່ວນເຂົ້າສົ່ງຄະນະກິລາຮ່ວມການແຂ່ງຂັນ. ຄາດວ່າຈະມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 4759 ຄົນ, ມີການຊິງໄຊ 435 ຫຼຽນຄຳ, 435 ຫຼຽນເງິນ ແລະ 682 ຫຼຽນທອງ, ເຊິ່ງໄດ້ກຳນົດເອົາ 14 ຈຸດເປັນສະຖານທີ່ຮັບໃຊ້ການແຂ່ງຂັນ. ໃນດ້ານການກະກຽມຄວາມພ້ອມດ້ານເຕັກນິກຈັດການແຂ່ງຂັນ ທີ່ໄດ້ຈັດຕັ້ງປະຕິບັດຜ່ານມາ, ໂດຍສະເພາະແຜນວຽກທີ່ປະຕິບັດສຳເລັດ ມີການກຳນົດສະຖານທີ່ຮັບໃຊ້ຈັດການແຂ່ງຂັນ 14 ຈຸດ ຮ່ວມກັບນະຄອນຫຼວງເຈົ້າພາບ ແລະ ສະຫະພັນກິລາແຫ່ງຊາດ. ສຳລັບການສ້າງກົດລະບຽບຮັບໃຊ້ການແຂ່ງຂັນ 33 ປະເພດກິລາ, ໂດຍອີງໃສ່ຂໍ້ກຳນົດວ່າດ້ວຍການຈັດຕັ້ງງານມະຫະກຳກິລາແຫ່ງຊາດ. ສຳລັບການສ້າງເວັບໄຊງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ການສ້າງແບບຟອມສະໝັກລົງທະບຽນໃນຮູບແບບອອນລາຍ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ຈັດຕັ້ງການປະມູນວຽກງານຈັດຊື້ອຸປະກອນຮັບໃຊ້ການແຂ່ງຂັນ 33 ປະເພດກິລາ, ສຳເລັດການຈັດກອງປະຊຸມຮ່ວມກັບບັນດາສະຫະພັນກິລາແຫ່ງຊາດ ເພື່ອປຶກສາຫາລືກຳນົດຈຳນວນປະເພດກິລາ, ສຳເລັດການຈັດກອງປະຊຸມຮ່ວມກັບບັນດາສະຫະພັນກິລາແຫ່ງຊາດ ເພື່ອປຶກສາຫາລືກຳນົດຈຳນວນຄະນະຮັບຜິດຊອບຈັດການແຂ່ງຂັນ, ຜູ້ຄວບຄຸມການແຂ່ງຂັນ, ກຳມະການຕັດສິນ, ຜູ້ຊ່ວຍກຳມະການຕັດສິນ ແລະ ຜູ້ຊ່ວຍພາກສະໜາມຂອງບັນດາສະຫະພັນ, ສຳເລັດການຕິດຕັ້ງອຸປະກອນໄອທີ ຮັບໃຊ້ການຂຶ້ນທະບຽນ, ອອກບັດ ແລະ ລາຍງານຜົນຢູ່ຕຶກສຳນັກງານກະຊວງສຶກສາທິການ ແລະ ກິລາ, ເຂດສະໜາມກິລາເຈົ້າອະນຸວົງ, ການຂຶ້ນທະບຽນແບບຕົວເລກຂອງ 17 ແຂວງ, ໜຶ່ງນະຄອນຫຼວງ ແລະ ສາມກະຊວງແມ່ນສຳເລັດ 100 ສ່ວນຮ້ອຍ, ເຊິ່ງສະແດງເຖິງຄວາມຕື່ນຕົວຂອງຜູ້ເຂົ້າຮ່ວມ. ສ່ວນຄວາມພ້ອມດ້ານສະໜາມກິລາເພື່ອຮັບໃຊ້ການແຂ່ງຂັນ ແມ່ນບັນຫາທີ່ພວກເຮົາໃຫ້ຄວາມສຳຄັນເປັນພິເສດ, ໂດຍລວມແລ້ວມີຄວາມຄືບໜ້າຢູ່ໃນລະດັບ 90 ສ່ວນຮ້ອຍ ຫາ 95 ສ່ວນຮ້ອຍ. ພວກເຮົາໄດ້ມີແຜນສືບຕໍ່ລົງຕິດຕາມກວດກາຮ່ວມກັບຄະນະກຳມະການສ້ອມແປງຢ່າງໃກ້ຊິດ, ຄາດວ່າຈະໃຫ້ສຳເລັດຢ່າງສົມບູນກ່ອນຈະເລີ່ມການແຂ່ງຂັນ. ນອກນີ້ຈະໄດ້ນຳເອົາເຮືອຊ່ວງ 12 ສີພາຍ ແລະ 22 ສີພາຍ ຈາກແຂວງອຸດົມໄຊ ແລະ ແຂວງຊຽງຂວາງ ເພື່ອມາຮັບໃຊ້ການແຂ່ງຂັນຄັ້ງນີ້. ສຳລັບແຜນວຽກໃນຕໍ່ໜ້າທີ່ຈະຕ້ອງໄດ້ສຸມໃສ່ໃຫ້ສຳເລັດ ແມ່ນສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງກວດກາສະໜາມທີ່ມີການປັບປຸງສ້ອມແປງ, ກະກຽມມອບຮັບ ແລະ ຕິດຕັ້ງອຸປະກອນໃຫ້ສຳເລັດ 100 ສ່ວນຮ້ອຍ ເພື່ອຮັບໃຊ້ການຝຶກຊ້ອມ ແລະ ການແຂ່ງຂັນປະເພດກິລາທີ່ຈະແຂ່ງຂັນກ່ອນຄື ສິນລອນ, ບັນບ່ວງ, ຍິງປືນ, ໜ້າເກັກ, ປັນຈັກສີລັດ, ໝາກເສິກ ແລະ ປະເພດກິລາອື່ນໆ, ເຊິ່ງທ່ານສາມາດຕິດຕາມໄດ້ໃນເວັບໄຊງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື vientianegames2025.org. ສືບຕໍ່ປະສານງານກັບບັນດາກຳມະການ, ບັນດາແຂວງ ແລະ ກະຊວງ ທີ່ສົ່ງຄະນະກິລາເຂົ້າຮ່ວມການແຂ່ງຂັນ ເພື່ອກະກຽມອອກບັດໃຫ້ທັນກັບກຳນົດເວລາ. ສົມທົບກັບພາກສ່ວນທີ່ກ່ຽວຂ້ອງ ກະກຽມຈັດກອງປະຊຸມຝຶກອົບຮົມບຸກຄະລາກອນ ແລະ ອາສາສະໝັກຕາມແຜນທີ່ໄດ້ກຳນົດໄວ້ແຕ່ລະປະເພດກິລາ. ກະກຽມຈັດກອງປະຊຸມເຕັກນິກຈັດການແຂ່ງຂັນທົ່ວປະເທດ ໃນວັນທີ 31 ຕຸລາ 2025 ເພື່ອສະຫຼຸບວຽກງານ ແລະ ພ້ອມທີ່ຈະກ້າວເຂົ້າສູ່ການແຂ່ງຂັນຢ່າງເປັນທາງການໃນເດືອນພະຈິກ. ສືບຕໍ່ຝຶກແອບນ້ອງນາງສາວຖືຖາດມອບຫຼຽນລາງວັນໃຫ້ສຳເລັດພາຍໃນເດືອນຕຸລາ 2025 ນີ້. ໃນຕອນທ້າຍ, ທ່ານຍັງຂໍເຊີນຊວນຊາວນະຄອນຫຼວງວຽງຈັນ ແລະ ປະຊາຊົນບັນດາເຜົ່າ ຊ່ວຍໃຫ້ການຊຸກຍູ້ສະໜັບສະໜູນໃນການຈັດງານມະຫະກຳກິລາແຫ່ງຊາດຄັ້ງນີ້ໃຫ້ສຳເລັດຕາມຄາດໝາຍ.